ມາອີກແລ້ວກັບຄລິບສ້າງບ້ານຕົ້ນໄມ້ຂອງອ້າຍສົມຫວັງ. ເໝິດມື້ເໝິດເວັນກໍມີແຕ່ສ້າງບ້ານຕົ້ນໄມ້ນີ້ແຫຼະ ມາປຸກເຮືອນໃຫ້ແດ່ນາຈັກຫຼັງ. ອັນດັບແລກນີ້ເຮັດຂັ້ນໄດນຳມາກ່ອນເລີຍ. ເບິ່ງຄືຂອງຫຼິ້ນໆ ແຕ່ຢ່າເຮັດເປັນຫຼິ້ນໄປໄດ໋ ລາວເຮັດຈິງຈັງໄດ໋. ໄດ້ລະດັບຄວາມສູງແລ້ວກໍເລີ່ມຕັດແຕ່ງຕົ້ນໄມ້ລະບາດນີ້. ທຸກຂັ້ນຕອນນີ້ແຮນເມດລ້ວນໆ ພະລັງງານນີ້ເຫຼືອລົ້ນ ດີດປານກິນເອັມຮ້ອຍມື້ລະ 10 ຂວດ. ວິສະວະກອກວິສະວະກອນນີ້ຖອຍໄປກ່ອນ ວິສະວະກະນີ້ມາແລ້ວ. ຄັນຊິວ່າວິສະວະກະນີ້ກໍບໍ່ຄືອີກ ເພາະວ່າຝີມືລາວນີ້ລະດັບຊ່າງພັນລ້ານກາງປ່າເລີຍເດ້. ຂ້ອຍບອກເລີຍວ່າທຸກຂັ້ນຕອນນີ້ພິຖີພິຖັນ ແຂງແຮງທົນທານ ໃຊ້ງານໄດ້ຈິງ. ມາຮອດນີ້ເລີ່ມເປັນຮູບເປັນຮ່າງລະ ເລີ່ມສວຍງາມລະ ຫຼັງຄາກໍໄດ້ມາແລ້ວ ຝາກໍໄດ້ມາລະ ພາຍນອກແລ້ວ ລະກໍເລີ່ມຈັດການພາຍໃນໜ້ອຍໜຶ່ງບາດນີ້. ເຊື່ອບໍ່ວ່າອັນເຮັດຢູ່ນີ້ແມ່ນຕຽງ ສຳຄັນເລີຍ. ເຮັດເຮືອນນີ້ມັນຕ້ອງໂບກ ກໍເອົາດິນໜຽວນີ້ແຫຼະມາໂບກ ເອົາດິນມາໂບກຝານີ້ເປັນວິຖີເກົ່າແກ່ ວິຖີບູຮານເດ້. ຫຼັງຈາກແລ້ວເໝິດແລ້ວ ບາດນີ້ຊິມາໃຊ້ຊີວິດໃຫ້ເບິ່ງວ່າມັນໃຊ້ງານໄດ້ຈິງ. ນອນແປັບດຽວເຊົ້າລະ ໄປຫາກິນເຂົ້າໄດ້ບາດນີ້ ປີ້ງຊີ້ນພຸ້ນແຫຼະ. ຊີ້ນນີ້ກໍໄດ້ມາແຕ່ໝູປ່າຊີພີເດ້. ເຫັນບໍ່ ເຮືອນທີ່ລາວເຮັດນີ້ໃຊ້ງານໄດ້ຈິງ.